ກາບສະບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ. ມື້ນີ້ຢູ່ກັບຊ່ອງເລ່ບ້ານນາສະຕູດິໂອອີກແລ້ວ. ມື້ນີ້ກໍຊິພາທຸກຄົນມາຫາປາຕາມຫ້ວຍນ້ຳ ແບບວ່າເອົາໝາກໄມ້ມາເບືອປາເນາະ. ຊິເປັນຈັ່ງໃດ ວ່າຊິໄດ້ປາຫຼືບໍ່ ກໍມາເບິ່ງເນາະ. ຕອນນີ້ເຮົາຊິພາທຸກຄົນມາເກັບໝາກໄມ້ເນາະ. ພ້ອມແລ້ວບໍ່? ຖ້າພ້ອມແລ້ວ ກ່ອນຊິໄປຊົມຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຊ່ອງເລ່ບ້ານນາສະຕູດິໂອນຳແດ່ເດີ. ໄປທຸກຄົນ ນຳມາ. ນີ້ເນາະ ໝາກທີ່ທີມງານເຮົາໄດ້ເກັບມາເນາະ ບໍ່ຫຼາຍນີ້. ໝາກຊິເປັນແບບນີ້ເນາະ ເຂົາເອີ້ນວ່າໝາກສັກເນາະ. ຕຳໝຸ່ນໆໆ ແລ້ວກໍໄປແຊ່ໃສ່ນ້ຳ ດຽວປາມັນຊິເມົາເນາະ. ເນາະ ຫຼັງຈາກເກັບກໍໄດ້ເທົ່ານີ້ທ່ານຜູ້ຊົມ. ນີ້ ຊິໄດ້ກັບ ຊິໄດ້ພາທຸກຄົນໄປເບືອປາເນາະ ຕາມຫ້ວຍ. ໄປ ຕອນນີ້ພວກເຮົາກໍຊິພ້ອມອອກເດີນທາງໄປຫາປາເນາະທ່ານຜູ້ຊົມ ດ້ວຍລົດຕອກໆຄັນນີ້ເນາະ. ໄປ ນຳມາເລີຍ. ບໍ່ໄປບໍ່? ໂອ້ ຮອດແລ້ວເນາະຕອນນີ້. ໄປເບິ່ງກັນ ບ່ອນເອົາປາ. ໂອເຄ ຊິເບືອປາຢູ່ນີ້ເນາະ. ປຸບກ່ອນ. ແລ້ວຫຼັງຈາກທີ່ພວກເຮົາທັບເສັດກໍຊິປະມານນີ້ນີ້ ພີ່ ໃສ່ດິນ ໄປລອງກັນ. ໂອ້ ໜັກເວີຍ. ໄດ້ໃສ່ບ່ອນນັ້ນເດີ. ຫຼົ່ນມາກ່ອນ ຕອນເລີຍ ໃຫ້ມັນຂຶ້ນເລີຍ ຈຳຕອນກ່ອນ ໃຫ້ມັນຖືກທີ່ຕົມ. ມາເດີທ່ານຜູ້ຊົມ ຫາປາ. ທ່ານໄປເອົາໄມ້ຄັນ ໝາກສັກເອົາມາ ໝົດ ຢູ່ໃສ ໝົດ ຢູ່ທັບໝົດລະ ຢູ່ຄຸນີ້ບໍ່? ທັບໃໝ່ຕິ ໝົດແລ້ວນີ້ ທັບມັນເລີຍຕິ. ຫຼັງຈາກທີ່ພວກເຮົາໄດ້ເບືອປາ ພວກເຮົາກໍໄດ້ຖ້າເນາະ ຖ້າກ່ອນທ່ານຜູ້ຊົມ 30 ນາທີ ດຽວຈັ່ງຊິມາຫາເບິ່ງວ່າປາຕາຍຫຼືບໍ່ເນາະ. ນີ້ ດຽວມາລຸ້ນກັນເນາະວ່າຊິຕາຍຫຼືບໍ່ຕາຍ ຊິໄດ້ຫຼືບໍ່ໄດ້ ກໍມາເບິ່ງກັນເນາະທ່ານຜູ້ຊົມ. ນັ່ງຖ້າກ່ອນຕອນນີ້. ຕອນນີ້ພ້ອມແລ້ວເນາະ ຊິເອົາປາ. ນີ້ ໄປເບິ່ງກັນໄດ້ຫຼືບໍ່ເນາະ. ເອົາປາເດີ ຫຼັງຈາກທີ່ເບືອແລ້ວ. ໃສ່ປາເບິ່ງເບິ່ງ. ເດ້ ໂອ້ ປາອີ່ຫຍັງ? ປາດຸກ ປາດຸກເນາະ ມັນຕາຍ. ພີ້ ໂອ້ໂຫ ຕາຍຫຼາຍເຕີບບໍ່? ຫຼາຍແຫຼະ ເລິກກັນແຮງຊິຫຼາຍ. ໂອ້ຍ ເຢັນນະ. ເດ້ ເດ້ ເອີ ທັນຕາຍຄັກ. ໂອ້ ຕາຍຫຼາຍເຕີບເດີ ຫ້ວຍນ້ອຍໆນີ້. ເຢັນເຕີບບໍ່? ເຢັນ. ເອີ ຕົວນ້ອຍງົມຢູ່ກາງ. ທັນຕາຍກໍມີບໍ່? ມີສອງສາມໂຕ. ໂອ້ຍ ໂອ້ຍ ຕາມປ່າ ນ້ຳມັນຂາດວັງເນາະ ມັນຊິໄຫຼທາງນີ້ປົກກະຕິ. ໄປຫາປາ ຫາປາເດີ ເອົາປາເດີ ຕາຍຫຼືບໍ່? ນີ້ເດ້ ໂຕໜຶ່ງ ພີ້ ທຸກຄົນ. ໂອ້ ນີ້ກໍມີບໍ່? ພີ້ ມີແຕ່ປາກັ້ງເນາະ ປາຄໍກັ້ງ. ຕາຍຕາມຫຼືບຫີນບໍ່? ນີ້ ໂອ້ ຮະ ໄດ້. ໂອ້ ທ່ານຜູ້ຊົມ ບໍ່ຕາຍບໍ່ໝົດນີ້ ຍັງຢູ່ ຕາຍບໍ່ໝົດບໍ່ຈັກ. ມື້ນີ້ບໍ່ປອນບັດ ຊິໄປຫາແຖວນັ້ນເນາະ. ຂໍຊິມ. ໂອ້ຍ ພີ້ນ້ຳບົກ ໜາວເປັນໜາວທ່ານຜູ້ຊົມ. ໂອ້ ນີ້ເດ້ ປາດຸກບໍ່ນີ້ ປາຫຍັງນີ້ ປາດຸກນີ້. ໂອ້ ນີ້ໂຕໜຶ່ງ. ໂອ້ຍ ໜາວ ໜາວ. ໂອ້ ນີ້ເດ້. ໄດ້ບໍ່ ຈັກຫ້າໂຕ. ນ້ຳມັນເຢັນນີ້ດີ. ວ່າກາເຟຕົວນັ້ນມັນໄດ້ 812 ໂລຊະ. ນີ້ ໂອ້ ບໍ່ໄດ້ທ່ານຜູ້ຊົມເອີຍ ຕາຍບໍ່ເບິດ ໝາກບໍ່ຫຼາຍ ໝາກເບືອປາບໍ່ຫຼາຍ ໄດ້ໜ້ອຍດຽວ. ເອົາແລ້ວ ພີ້ ມືກະດ້າງເບິດ. ນີ້ ໄດ້ໜ້ອຍດຽວ ໄດ້ບໍ່ຫຼາຍພີ່ນ້ອງ ໝາກໄມ້ເຮົາບໍ່ຫຼາຍ ໄດ້ເທົ່ານີ້ ໄດ້ບໍ່ ເຈັດແປດໂຕ 10 ໂຕບໍ່ນີ້ ນີ້ ໂອ້ ຊິໄດ້ກັບກ່ອນທ່ານຜູ້ຊົມ ມັນໜາວແຮງ. ພີ້ ໄປ ເມືອທ່ານຜູ້ຊົມ ເມືອເຮັດກິນ ນີ້ ປາ ໄດ້ໜ້ອຍດຽວ. ຄລິບນີ້ຂໍຈົບສ່ຳນີ້ນະທ່ານຜູ້ຊົມເນາະ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຊ່ອງເລບານາສະຕູດິໂອນຳແດ່ ເພື່ອເປັນກຳລັງໃຈໃນຄລິບຕໍ່ໄປເນາະ. ສຳລັບຄລິບນີ້ ບາຍບາຍ ພໍ້ກັນຄລິບໜ້າ. ຢ່າລືມກົດຕິດຕາມແດ່ເດີທ່ານຜູ້ຊົມ ເພື່ອຊິບໍ່ພາດຄລິບໃໝ່ໆເນາະ. ພີ້ ຕາມປ່າເລີຍນີ້ ຫາປາກໍບໍ່ໄດ້ ໄດ້ໜ້ອຍດຽວ. ໝາກໄມ້ເຮົາບໍ່ຫຼາຍເນາະ ໄດ້ສ່ຳນີ້ ພໍໄດ້ເຮັດອອມກິນເນາະທ່ານຜູ້ຊົມ. ໄປ ກັບ. ບາຍ.